ສະບາຍດີທຸກຄົນ, ຂ້ອຍແມ່ນຄົນລາວທີ່ອາໄສຢູ່ມາເລເຊຍ. ມື້ນີ້ຂ້ອຍກໍຕັ້ງໃຈຕື່ນແຕ່ເຊົ້າເລີຍ, ຕັ້ງແຕ່ 5 ໂມງເຊົ້າ ເພື່ອຈະເຮັດພາລະກິດພິເສດທີ່ຕັ້ງໃຈທີ່ຈະເຮັດມາດົນແລ້ວ. ພວກເຮົາເລີ່ມອອກຈາກບ້ານປະມານ 7 ໂມງເຊົ້າ ເພື່ອເດີນທາງໄປຈຸດໝາຍປາຍທາງ, ນັ້ນກໍຄືເຂດຊຸມຊົນແຖວເຂດນອກຂອງມາເລເຊຍ. ໃຊ້ເວລາເດີນທາງປະມານ 2 ຊົ່ວໂມງກະຮອດເນາະ ແລະ ກ່ອນຈະຮອດເຮົາກໍຜ່ານຖະໜົນຫຼາຍສາຍ, ຜ່ານໝູ່ບ້ານ ແລ້ວກະເຫັນວິວທຳມະຊາດ. ແຕ່ວ່າຈະມີບາງກຸ່ມທີ່ວ່າເຂົາເຈົ້າມາກ່ອນ ແລ້ວເຂົາເຈົ້າກໍຈະມາຕັ້ງແຄມ. ທີ່ຈິງຂ້ອຍກໍມັກແຄມປິງ, ແຕ່ວ່າມື້ນີ້ຫັ້ນຂ້ອຍບໍ່ຄ່ອຍມີເວລາ ກໍເລີຍວ່າໄດ້ມາມື້ດຽວຕັ້ງແຕ່ເຊົ້າ. ຫຼັງຈາກແຈກຈ່າຍເຄື່ອງແລ້ວກໍຈະກັບ. ນີ້ແມ່ນແຄມປິງທີ່ເຂົາເຈົ້າມາແຄມປິງໄວ້ຖ້າ, ແຕ່ວ່າໃຜກະທຸກຄົນກໍສາມາດຈອຍໄດ້. ເຫັນລິມນ້ຳ, ເຫັນແຄມນ້ຳທຳມະຊາດ, ຄິດຮອດບ້ານເຮົາເນາະ, ບັນຍາກາດຄືບ້ານເຮົາເລີຍແມ່ນບໍ່? ເສັ້ນທາງບາງບ່ອນອາດຈະນ້ອຍ ແລະ ກະແຄບ, ແຕ່ກະບໍ່ໄດ້ມີບັນຫາສຳລັບຄາລາວານຂອງພວກເຮົາ. ມື້ນີ້ຮ່ວມທີມນຳກັນໜ້າຈະມີປະມານ 10 ປາຍກວ່າຄັນ. ຂ້ອຍກະບໍ່ຄ່ອຍນັບລະອຽດປານໃດ, ແຕ່ວ່າຄັ້ງນີ້ກະເປັນຄັ້ງທີສອງທີ່ວ່າຂ້ອຍມາຮ່ວມເດີນທາງ, ມາຮ່ວມບໍລິຈາກນຳເຂົາເຈົ້າ. ແລະ ພາລະກິດຂອງເຮົາມື້ນີ້ກໍຄືການມາແຈກຂະໜົມ, ເຄື່ອງດື່ມ, ເຂົ້າສານອາຫານແຫ້ງ ແລະ ເຄື່ອງໃຊ້ຈຳເປັນຕ່າງໆ ໃຫ້ແກ່ນ້ອງໆ ແລະ ກະຄອບຄົວ ພໍ່ແມ່ພີ່ນ້ອງປະຊາຊົນຢູ່ແຖວເຂດຊຸມຊົນ. ພໍແຕ່ມາຮອດ, ສິ່ງແລກທີ່ໄດ້ເຫັນກໍຄືຮອຍຍິ້ມຂອງນ້ອງໆ. ເຂົາເຈົ້າດີໃຈ ແລະ ເຂົາເຈົ້າກໍມີຄວາມສຸກ, ບາງຄົນກໍເຂີນອາຍ, ບາງຄົນກໍທັກທາຍ. ມື້ນີ້ບັນຍາກາດໂດຍລວມແມ່ນປະທັບໃຈ, ທາງທີມງານກໍໜ້າຮັກເຕັມທີ່ເບິດທຸກຄົນເລີຍ. ການເດີນທາງມື້ນີ້ອາດຈະເມື່ອຍ ແລະ ກໍອາກາດກໍຮ້ອນຫຼາຍ, ແຕ່ວ່າສິ່ງທີ່ໄດ້ກັບມາແມ່ນໂຄດຄຸ້ມຄ່າເລີຍ. ເພາະເຂົາເຈົ້າໄດ້ສອນໃຫ້ຮູ້ວ່າຄວາມສຸກບໍ່ໄດ້ມາຈາກສິ່ງທີ່ຍິ່ງໃຫຍ່ສະເໝີໄປ, ເພາະບາງຄັ້ງຄວາມສຸກກໍມາຈາກການແບ່ງປັນສິ່ງເລັກໆນ້ອຍໆທີ່ມາຈາກຫົວໃຈເຮົາແຫຼະ. ຂອບໃຈທຸກຄົນຫຼາຍໆເດີທີ່ຮັບຊົມຕັ້ງແຕ່ຕົ້ນຈົນຈົບ, ເພາະວ່າຄລິບນີ້ແມ່ນເປັນຄັ້ງແລກທີ່ຂ້ອຍພາກສຽງ ອາດຈະເກີະໆກະໆແດ່, ແຕ່ວ່າກໍຈະພະຍາຍາມພັດທະນາໃຫ້ດີຂຶ້ນ. ຝາກທຸກຄົນເປັນກຳລັງໃຈໃຫ້ແດ່ເດີ. ແລ້ວເຈີກັນໃໝ່ໃນຄລິບໜ້າ. ຂໍໃຫ້ທຸກຄົນມີຄວາມສຸກຫຼາຍໆ. ບາຍບາຍ.